ສຳລັບທ່ານໃດທີ່ຍັງອັບໂຫຼດຄລິບວິດີໂອລົງເຟສບຸກທີ່ຍັງມີລາຍນ້ຳຕິດຢູ່ເນາະ ຢ່າໄປເຮັດເດັດຂາດເນາະ ເພາະວ່າເຟສບຸກຈະມີການປິດກັ້ນ ແລະ ການຕວດສອບ ໂດຍສະເພາະຜູ້ໃດທີ່ຈະເປີດສ້າງລາຍໄດ້ໃນເຟສບຸກດຽວ ຫຼື ຜ່ານແພລດຟອມຕ່າງໆຂອງເຟສບຸກດຽວ ທີ່ມີລາຍນ້ຳ ຫຼືວ່າມີໂລໂກ້ຂອງແບຣນອື່ນເນາະ ເຟສບຸກຈະປິດກັ້ນເນາະ. ສະນັ້ນອາຈານຈະມາແບ່ງປັນໃນການອັບໂຫຼດຄລິບວິດີໂອຕິກຕັອກທີ່ເອົາມາລົງເຟສບຸກທີ່ບໍ່ມີລາຍນ້ຳ ເຮັດແນວໃດ. ກ່ອນຈະໄປເບິ່ງຄລິບນີ້ ຝາກທຸກຄົນກົດໄລ ແລະ ກົດຕິດຕາມໃຫ້ດ້ວຍ. ໄປເບິ່ງນຳກັນເລີຍ. ກ່ອນອື່ນໝົດເຮົາເຂົ້າໄປເລືອກວິດີໂອໃນຕິກຕັອກເນາະ ແລ້ວກະກັອບປີ້ລິງ. ຫຼັງຈາກເຮົາກັອບປີ້ລິງເຂົ້າມາແລ້ວ ເຮົາເຂົ້າມາທີ່ກູໂກໂຄຣມ ເຂົ້າມາທີ່ກູໂກໂຄຣມ ແລ້ວເຮົາພິມຄຳວ່າ ດາວໂຫຼດວິດີໂອຜ່ານຕິກຕັອກ ຫຼື ບາງຄົນທີ່ຈະພິມເຂົ້າໄປວ່າສະແນັບຕິກກໍໄດ້ເນາະ. ແລ້ວກໍວາງລິງໄວ້ທີ່ຊ່ອງນີ້ ແລ້ວກະກົດ. ຫຼັງຈາກນັ້ນມັນຈະເດ້ງຂຶ້ນວິດີໂອທີ່ເຮົາຕ້ອງການ. ຫຼັງຈາກນັ້ນກໍເລື່ອນຂຶ້ນມາ. ຫຼັງຈາກນັ້ນເຮົາກໍກົດດາວໂຫຼດວິດີໂອ. ອັນນີ້ກໍຈະເປັນໂຄສະນາ ກໍຢ່າໄປສົນໃຈມັນເນາະ. ແລ້ວກໍລໍຖ້າວິດີໂອທີ່ເຮົາດາວໂຫຼດມາຈົນກວ່າຈະສຳເລັດ. ຖືວ່າສຳເລັດແລ້ວ ເຮົາກໍກົດເປີດເບິ່ງເນາະ ວິດີໂອ. ເຮົາກໍຈະໄດ້ວິດີໂອທີ່ບໍ່ມີລາຍນ້ຳແບບນີ້ເນາະ ແລ້ວເຮົາກໍສາມາດເອົາໄປລົງແພລດຟອມຂອງວິດີໂອ ຫຼື ແພລດຟອມຂອງເຟສບຸກ ຫຼື ແພລດຟອມຂອງຕ່າງໆເນາະ ສື່ອອນລາຍຕ່າງໆ ໃນການສ້າງລາຍໄດ້ຂອງທຸກຄົນ. ຫວັງວ່າຄລິບນີ້ກໍຈະເປັນປະໂຫຍດຂອງທຸກຄົນເນາະ ງ່າຍໆ ລອງເອົາໄປປະຕິບັດນຳກັນເບິ່ງ. ຂໍຂອບໃຈ.